ສຳລັບກູ້ໄພຝັ່ງໄທ ແລ້ວກໍຝັ່ງລາວເນາະ ທີ່ວ່າຮ່ວມດ້ວຍຊ່ວຍກັນ ບ່າວໄຊຢາກມາເວົ້າເຖິງເນາະ ຫຼາຍໆຄົນທີ່ມີຜົນງານໂດດເດັ່ນ ບ່າວໄຊຢາກມາເວົ້າເຖິງບຸກຄົນໜຶ່ງເນາະ ທີ່ວ່າເປັນຄົນທີ່ວ່າອາຍຸນ້ອຍທີ່ສຸດ ສຳລັບຜູ້ຊາຍທີ່ວ່າເປັນອາສາກູ້ໄພເນາະ ຄົນໃນແຖບລ່ອງແຈ້ງເນາະພີ່ນ້ອງເນາະ ໃນແຖບລ່ອງແຈ້ງເຂົາມາຊ່ວຍພີ່ນ້ອງຝັ່ງໄທ ຈົນຄຸນມິໂກະທາງຝັ່ງໄທເນາະ ເພິ່ນຍົກຍ້ອງວ່າໂຕຈິ້ວນີ້ຖືວ່າສຸດຍອດເລີຍ ເພິ່ນຊື່ວ່ານ້ອງອາເລັກ ຫຼືວ່ານ້ອງຄິວເນາະພີ່ນ້ອງເນາະ ເພາະວ່າທາງຝັ່ງໄທເພິ່ນເອີ້ນວ່ານ້ອງເລັກເນາະ ນ້ອງເລັກ ເພາະວ່າຕົວລາວເລັກ ຕົວລາວນ້ອຍວ່າຊັ້ນຊະ ກໍຄືນີ້ຄືແມ່ນອາສາກູ້ໄພຝັ່ງລາວໃນຮູບເພິ່ນເນາະພີ່ນ້ອງເນາະ ເປັນຄົນຕົວນ້ອຍໆ ອາຍຸ 15 ປີ ເພິ່ນເປັນຄົນທີ່ວ່າມີພາລະກິດ ມີບົດບາດສຳຄັນທີ່ສຸດ ບ່າວໄຊຢາກເອົາມາເວົ້າເນາະພີ່ນ້ອງເນາະ ຢາກເອົາມາເວົ້າໃຫ້ພີ່ນ້ອງເຮົາໄດ້ຮັບຮູ້ ແລະ ຮັບຟັງນຳກັນວ່າ ຄົນຝັ່ງລາວເນາະ ຜູ້ທີ່ວ່າເພິ່ນເຮັດວຽກເຮັດງານບໍ່ໄດ້ພັກບໍ່ໄດ້ເຊົາ ໂດຍສະເພາະແມ່ນອາຍຸນ້ອຍໆ ແຕ່ວ່າກໍທຸ່ມເທສຸດແຮງກາຍແຮງໃຈຊ່ອຍເນາະ ທັງໆທີ່ຄົນທີ່ວ່າຢູ່ໃນຖ້ຳຕອນນັ້ນເນາະ ທັງເຈັດຄົນເນາະ ຕອນນັ້ນທັງເຈັດຄົນບໍ່ແມ່ນພີ່ນ້ອງປ້ອງປາຍເຂົາເລີຍຫັ້ນນະພີ່ນ້ອງ ບໍ່ແມ່ນພີ່ນ້ອງຂອງນ້ອງເລັກ ຫຼືວ່ານ້ອງຄິວເນາະພີ່ນ້ອງເນາະ ລາວເປັນຄົນນ້ອຍໆເນາະ ລາວເບິ່ງ ລາວຢືນເບິ່ງ ລາວນັ່ງເບິ່ງເຂົາ ເຂົາສາທິດໃນການຂຶ້ນລົງ ລົງຖ້ຳ ລົງຮູນະວ່າຊັ້ນຊະ ລາວເບິ່ງ ລາວຊິສັງເກດເບິ່ງ ແລ້ວກໍລາວຊິໄປ ເພາະວ່າລາວເປັນຄົນທີ່ວ່າໂຕນ້ອຍ ແລ້ວເປັນຮ່ອມນ້ອຍໆ ເປັນຮູນ້ອຍໆ ລາວຊິເຂົ້າໄປໄດ້ ລາວເຂົ້າໄປວາງສາຍທໍ່ ໄປວາງອຸປະກອນຕ່າງໆ ນີ້ຄືຜູ້ນີ້ພີ່ນ້ອງ ຜູ້ນີ້ນີ້ຄວນຍົກຍ້ອງສັນລະເສີນຄົນລາວເຮົາພີ່ນ້ອງ ຄົນລາວ ຄົນບ້ານບ່າວໄຊເອງ ພີ່ນ້ອງຝັ່ງໄທຮູ້ສຶກແນວໃດ? ພີ່ນ້ອງຝັ່ງໄທຖ້າວ່າຕິດຕາມຂ່າວເນາະ ກໍຊິເຫັນຄຸນມິໂກະເພິ່ນເອົາລົງ ເພິ່ນເອົາຜູ້ນີ້ເດີລົງ ຄຸນມິໂກະນີ້ເພິ່ນບໍ່ໄດ້ຄ່ອຍເອົາຜູ້ໃດລົງພີ່ນ້ອງ ທາງຝັ່ງລາວເຮົານະ ແຕ່ວ່າເພິ່ນເອົາຊາຍຄົນນີ້ ຄົນທີ່ວ່ານ້ອຍໆ ເພິ່ນຄືຊິພາກພູມໃຈຫຼາຍ ເພາະວ່າກ້າຫານ ແລ້ວກໍເກັ່ງກາດວ່າຊັ້ນຊະ ລົງໄປທຸກຊອກທຸກມຸມ ໄປຊ່ວຍຂົນອຸປະກອນ ວ່າແຕ່ລົງແມ່ນໃນຖ້ຳແມ່ນຜູ້ນ້ອຍຜູ້ນີ້ໄປນຳ ເພິ່ນມານີ້ ເພິ່ນມາເລີ່ມຕັ້ງແຕ່ທີມກູ້ໄພເນາະພີ່ນ້ອງເນາະ ທີມກູ້ໄພເພິ່ນມາຕັ້ງແຄມຢູ່ທີ່ໜ້າຖ້ຳ ມື້ອື່ນມາເພິ່ນກໍມາອາສາເລີຍ ນ້ອງເລັກນີ້ນະ ນ້ອງເລັກ ຫຼືວ່ານ້ອງຄິວນີ້ ອາຍຸ 15 ປີ ຜູ້ທີ່ວ່ານ້ອຍໆຜູ້ນີ້ເດ້ພີ່ນ້ອງ ເພິ່ນຊິມາລໍຖ້າເລີຍ ແລ້ວກໍມາຊ່ອຍກູ້ໄພເບິດທຸກຢ່າງ ທັງໆທີ່ຄົນຢູ່ໃນຖ້ຳບໍ່ແມ່ນພີ່ນ້ອງເພິ່ນເລີຍ ແຕ່ເພິ່ນມາຊ່ອຍດ້ວຍຄວາມປາດຖະໜາດີ ດ້ວຍຄວາມຫວັງດີ ແລ້ວກໍບ່າວໄຊໄດ້ຍິນວ່າ ຄຸນປອນ ຈັກກິດເນາະ ເພິ່ນຊິມາເປີດສາຂາກ່ຽວກັບກູ້ໄພເນາະ ກູ້ໄພສາຍທານເພິ່ນນັ້ນນະພີ່ນ້ອງ ຫຼືວ່າເພື່ອປະຊາຊົນວ່າຊັ້ນຊະ ເພື່ອຊ່ວຍເຫຼືອປະຊາຊົນທັງຝັ່ງລາວຝັ່ງໄທໃຫ້ມັນທ່ວງທັນ. ບ່າວໄຊເຊື່ອວ່ານ້ອງເລັກນີ້ແນ່ນອນວ່າຕ້ອງໄດ້ເຂົ້າໃນທີມນັ້ນແນ່ນອນ ເພາະວ່າຊິມີທ້າວອ້ວນ ແລ້ວກະທ້າວເອ ຫຼາຍໆຄົນທີ່ວ່າເພິ່ນເລືອກປະມານສາມສີ່ຄົນ ບ່າວໄຊເຫັນເນາະ. ໜຶ່ງໃນນັ້ນບ່າວໄຊຄິດວ່ານ້ອງຜູ້ນີ້ນີ້ຕ້ອງມີ ເພາະວ່າຜົນງານເພິ່ນດີວ່າຊັ້ນຊະ ແຕ່ວ່າຄົນບໍ່ໄດ້ຄ່ອຍເວົ້າເຖິງ ບ່າວໄຊຢາກເອົາມາຫຍິບຍົກ ຢາກເອົາມາເວົ້າໃຫ້ເຮົາໄດ້ຮັບຮູ້ນຳກັນເນາະ. ຄຸນງາມຄວາມດີນີ້ຍ່ອມເວົ້າໄປ ຍ່ອມຟຸ້ງກະຈາຍວ່າຊັ້ນຊະພີ່ນ້ອງ ຍ່ອມຟຸ້ງກະຈາຍໄປເນາະ ໃຫ້ຄົນອື່ນຮັບຮູ້ ແລ້ວກະວ່າເພິ່ນເຮັດດີ ແລ້ວກະເປັນຕົວຢ່າງໃຫ້ແກ່ເຍົາວະຊົນພີ່ນ້ອງ ເຍົາວະຊົນຄົນຮຸ່ນຫຼັງຄວນເອົາແບບຢ່າງ ເພາະວ່ານ້ອງເລັກນີ້ເປັນຄົນທີ່ວ່າຈິດໃຈອ່ອນນ້ອມ ແລ້ວກະເປັນຄົນທີ່ນິໄສດີ ແລ້ວກະບໍ່ຫວັງຜົນຕອບແທນອີ່ຫຍັງເລີຍ ບໍ່ຮູ້ວ່າໄດ້ອີ່ຫຍັງບໍ່ຈັກ ສຳລັບບ່າວໄຊນີ້ ແລ້ວກະມີຫຼາຍໆຄົນທີ່ວ່າເພິ່ນຕ້ອງການຢາກຮູ້ອັນນັ້ນ ເບີໂທລະສັບຂອງນ້ອງເລັກເນາະ ແຕ່ວ່າບ່າວໄຊກໍບໍ່ຮູ້ດອກ ນ້ອງເລັກ ຫຼືວ່ານ້ອງຄິວ ອາຍຸ 15 ປີຫັ້ນນະ ຫຼາຍໆຄົນເຂົາກໍຢາກໂອນເງິນວ່າຊະ ເປັນປັດໄຈ ຫຼືວ່າໃຫ້ນ້ອງເລັກ ຫຼືວ່ານ້ອງຄິວນີ້ໄດ້ໃຊ້ວ່າຊັ້ນຊະ ໄດ້ໃຊ້ໄດ້ສອຍ ຊື້ສົ້ງຊື້ເສື້ອແນວທີ່ວ່າເພິ່ນມັກວ່າຊັ້ນຊະ ຫຼາຍຄົນເຂົາກໍຄິດແບບນັ້ນ ແຕ່ວ່າບ່າວໄຊກໍຮູ້ສຶກດີນຳ ດີໃຈແຮງອີ່ຫຼີ ທີ່ວ່າຄົນລາວເຮົາ ມັນບໍ່ແມ່ນວ່າຊິມີແຕ່ຜູ້ດຽວທີ່ວ່າເຮັດບໍ່ດີຫັ້ນນະ ເພາະວ່າຄົນເຮົາມັນກໍມີຄົນດີ ທັງຄົນດີຄົນຊົ່ວປະປົນກັນໄປວ່າຊັ້ນຊະ ຄົນເຫັນແກ່ຕົວກໍມີຫຼາຍ ຄົນຊົ່ວກໍມີຄືກັນວ່າຊະ ຄົນດີກໍມີຫຼາຍຄືກັນເນາະພີ່ນ້ອງເນາະ ຄົນເຫັນແກ່ຕົວແມ່ນຊິມີຄົນດຽວ ແຕ່ວ່າກໍເຮັດໃຫ້ ເອີ້ນວ່າອົງກອນນັ້ນພິນາດໄດ້ພີ່ນ້ອງເອີຍ ແຕ່ຖ້າວ່າມີຄົນດີໄປເບິດເນາະ ທຸກຢ່າງມັນກໍຊິດີ ມັນກໍຊິລາບລື່ນໄປເບິດ ແລ້ວກໍສິ່ງໜຶ່ງທີ່ວ່າບ່າວໄຊຢາກເວົ້າເຖິງເນາະພີ່ນ້ອງເນາະ ຕອນນີ້ເນາະ ປັດຈຸບັນນີ້ ມື້ນີ້ກໍຖືວ່າເປັນວັນທີ 12 ທັງສອງຄົນທີ່ວ່າຕິດຢູ່ໃນຖ້ຳນີ້ ກ້າວເຂົ້າສູ່ 20 ກວ່າວັນແລ້ວພີ່ນ້ອງເອີຍ 20 ກວ່າວັນແລ້ວ ທີ່ວ່າເຂົາຕິດຢູ່ໃນຖ້ຳທັງສອງຄົນເນາະ ຢູ່ທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ແຕ່ວ່າຕອນນີ້ກໍໄມ່ຮູ້ວ່າຈະອອກມາໄດ້ຫຼືເປົ່າ ກໍໄມ່ຮູ້ ເຮົາມາລໍຕິດຕາມດູດ້ວຍກັນເດີ ຕອນນີ້ທີ່ວ່າບ່າວໄຊຢາກບອກ ແລ້ວກໍຢາກສະເໜີ ເພາະວ່າບ່າວໄຊໄດ້ອ່ານເນາະພີ່ນ້ອງເນາະ ບ່າວໄຊໄດ້ອ່ານຂ່າວເນາະ ທີ່ວ່າທັງຄຸນມານັດ ແລະ ຄຸນເກັ່ງກາດເພິ່ນລົງເນາະ ຕາມອ່ານຂ່າວມັດແມວ ບ່າວໄຊຄິດວ່າ ຖ້າວ່າເພິ່ນມາເນາະ ກໍດີໃຈເນາະ ເພາະວ່າຄຸນມານັດເພິ່ນໄດ້ເວົ້າວ່າ ເຮົາຊິໄປຫຼືບໍ່ໄປກໍໄດ້ ບໍ່ເປັນຫຍັງ ແຕ່ວ່າສິ່ງທີ່ວ່າເຮົາຢາກໄປເນາະ ສິ່ງທີ່ວ່າມັນບັ່ນທອນຈິດໃຈຂອງເຮົາຕອນນີ້ ຄືພາລະກິດທີ່ວ່າເຮົາເຮັດຍັງບໍ່ທັນລຸລ່ວງ ຍັງບໍ່ທັນສຳເລັດ. ເຖິງວ່າເຂົາຊິຕາຍກໍບໍ່ເປັນຫຍັງເນາະ ຢາກໃຫ້ເຫັນສົບວ່າຊັ້ນຊະ. ເຖິງວ່າເຂົາຊິຍັງ ຖ້າວ່າເຂົາຍັງກໍຖືວ່າເປັນປາຕິຫານຊ່ອຍເຂົາອອກມາໄດ້ ເພາະວ່າມັນ 20 ກວ່າວັນແລ້ວເດ້ ມັນຊິເຂົ້າເດືອນແລ້ວພີ່ນ້ອງ. ເພາະວ່າມັນຊິເຂົ້າເດືອນ ວ່າຕິດມາຕັ້ງແຕ່ວັນທີ 20 ເນາະພີ່ນ້ອງເນາະ. ວັນທີ 20 ຈົນຮອດມື້ນີ້ກໍວັນທີ 10 ປາຍແລ້ວ ມັນກໍຊິເຂົ້າເດືອນແລ້ວເດ້. ບັດນີ້ຄຸນມານະເພິ່ນໄດ້ເວົ້າຈັ່ງຊີ້ ເພິ່ນວ່າເຮົາຊິໄປກໍໄດ້ ແຕ່ວ່າບໍ່ໄປກໍບໍ່ເປັນຫຍັງ ແລ້ວແຕ່ການຕັດສິນໃຈຂອງເຮົາ. ບັດນີ້ເພິ່ນກໍໄດ້ເວົ້າວ່າ ເພິ່ນໄດ້ຂຽນໃນຂໍ້ຄວາມວ່າໄປ ໄປນະພີ່ນ້ອງ. ບ່າວໄຊຄິດວ່າ ໂອ້ ເພິ່ນຄືຊິມາ ເພາະວ່າອີກຢ່າງຄຳທີ່ເພິ່ນເວົ້ານັ້ນກໍຄື ທັງສອງຄອບຄົວນີ້ນະ ບໍ່ມີຄວາມຫວັງໃດເລີຍ ນອກຈາກໂທຫາຄຸນມານັດກັບຄຸນເກັ່ງກາດ ແລ້ວກໍທີມງານກູ້ໄພຂອງເຂົາເນາະ ວ່າມື້ໃດທີມງານອ້າຍຊິມາຊ່ອຍນ້ອງເນາະ. ນ້ອງທັງສອງຄົນນີ້ຮູ້ສຶກໝົດຫວັງ ແລ້ວກໍນ້ຳຕາຄໍ ຍັງໄປລໍຄອຍຖ້າຢູ່ປາກຖ້ຳຢູ່ທຸກໆມື້ທຸກໆວັນ ເດີນຂຶ້ນພູເຂົາຈົນທາງເປັນຮ່ອມວ່າຊັ້ນຊະ ທ່ຽວຂຶ້ນທຸກວັນ ແລ້ວກໍອຸ້ມລູກນ້ອຍໄປຄອຍຖ້າຜົວຢູ່ທີ່ປາກຖ້ຳ ໄປຄອຍຖ້າຜົວຢູ່ທີ່ປາກຖ້ຳ ຜູ້ຍິງສອງຄົນຫັ້ນນະ ບໍ່ຮູ້ວ່າຊິມີຫວັງຫຼືບໍ່ມີ. ແຕ່ຖ້າວ່າເພິ່ນຄິດວ່າຊິມີປາຕິຫານ ຄິດວ່າຜົວເພິ່ນຊິອອກມາເອງ ເພາະວ່າຕອນຊ່ວງນີ້ນ້ຳມັນກໍລົດ ນ້ຳມັນລົດລົງຫຼາຍແລ້ວ ນ້ຳຢູ່ໃນຖ້ຳຫັ້ນນະພີ່ນ້ອງ. ບັດນີ້ບ່າວໄຊຄິດວ່າເນາະ ຖ້າວ່າເພິ່ນມານີ້ ເພິ່ນກໍຊິມີຄວາມຫວັງ ຜົວເມຍ ເມຍທີ່ວ່າລໍຖ້າຢູ່ນອກກໍມີຄວາມຫວັງແນ່ນອນ. ຖ້າວ່າທີມກູ້ໄພມາຊ່ອຍ ບ່າວໄຊກໍສາທຸນຳ ຄັນວ່າເພິ່ນມາຊ່ອຍເນາະ ຖືວ່າເປັນບຸນວາສະໜາເຮົາ. ຖ້າວ່າເພິ່ນບໍ່ມາກໍຖືວ່າບໍ່ເປັນຫຍັງວ່າຊັ້ນຊະ ຕາມທີ່ວ່າບ່າວໄຊໄດ້ຍິນຂ່າວ ຄືວ່າເພິ່ນຊິມາ. ຖ້າວ່າເພິ່ນມານີ້ ທັງສອງຄົນນີ້ກໍ ຜົວເມຍທີ່ວ່າລໍຖ້າຜົວຢູ່ນອກຫັ້ນນະ ກໍຄິດວ່າເພິ່ນຊິມີຫວັງເນາະວ່າຊັ້ນຊະ. ການທີ່ວ່າທຸກທໍລະມານກໍຊິບໍ່ດົນປານໃດ ຖ້າວ່າສົມມຸດວ່າເຂົ້າໄປແລ້ວ ຖ້າວ່າເພິ່ນຍັງມີຊີວິດຢູ່ ກໍຖືວ່າເປັນປາຕິຫານ. ຖ້າວ່າເພິ່ນຈາກເຮົາໄປແລ້ວ ກໍຖືວ່າເຮົາກໍຮູ້ຊັດເຈນແລ້ວວ່າເພິ່ນຈາກເຮົາໄປແລ້ວເນາະພີ່ນ້ອງເນາະ. ມື້ນີ້ຖືວ່າເປັນວັນທີ 12 ກໍໄລ່ມາເລີຍໂລດແຫຼະພີ່ນ້ອງ. 20 ກໍເຖິງວ່າ 30 ວັນແລ້ວເດ້ພີ່ນ້ອງ. ວັນທີ 20 ຫາວັນທີ 12 ຂອງເດືອນ 6 ເພາະເຂົາຕິດຕັ້ງແຕ່ວັນທີ 18 ເດືອນ 5 ພຸ້ນໃດ໋ ຕາມເວົ້ານີ້ ຕາມທ້າວມືດເວົ້າເດ້ພີ່ນ້ອງ. ແຕ່ວ່າເຂົາເຂົ້າໄປນີ້ແມ່ນຈຸດປະສົງຄືໄປຫາຄຳເນາະ ໄປຫາຄຳແລ້ວກໍຖືກນ້ຳຖ້ວມສັບພັນ ເຂົາກໍຊິເຂົ້າໄປຫຼາຍເທື່ອແລ້ວແຫຼະພີ່ນ້ອງ. ແຕ່ວ່າບັງເອີນຖືວ່າໂຊກນີ້ ຖືວ່າຄັ້ງນີ້ເປັນຄັ້ງຊວຍຂອງເຮົາເນາະ. ແຕ່ວ່າທ້າວມືດນີ້ ຕອນນີ້ກໍຖືວ່າດຸເດືອດຫຼາຍເນາະພີ່ນ້ອງເນາະ ເພາະວ່າໂຊຊຽວກໍຖົກຖາມກັນເນາະວ່າຄຳທີ່ວ່າມາໄປໃສ. ເຮົາມາລໍລຸ້ນເບິ່ງນຳກັນວ່າທ້າວມືດ ຖ້າວ່າທ້າວມືດເວົ້າຄວາມຈິງນີ້ ແນ່ນອນວ່າເດືອດຮ້ອນເບິດແນ່ນອນເນາະພີ່ນ້ອງເນາະ. ບ່າວໄຊຄິດວ່າຈັ່ງໃດກໍເປັນຄວາມຈິງແນ່ນອນ ສຳລັບບ່າວໄຊຄິດໄດ໋. ແຕ່ວ່າເລື່ອງຜີແມ່ໝ້າຍນີ້ ມັນກໍເວົ້າເລື່ອງຄວາມເຊື່ອພີ່ນ້ອງ ເວົ້າເລື່ອງຄວາມເຊື່ອ ເວົ້າເລື່ອງທີ່ວ່າຄວາມເຊື່ອສ່ວນບຸກຄົນທີ່ວ່າທ້າວມືດເວົ້າວ່າຊັ້ນຊະ. ຖ້າວ່າທັງສອງຄົນນັ້ນຖືກຜີບັງ ຖືກຜີເອົາໄວ້ອີ່ຫຼີເນາະ ແນ່ນອນວ່າຍ່ອມມີຊີວິດຢູ່. ແຕ່ວ່າໂລກຂອງຜີມັນເວົ້າເລື່ອງວິນຍານເດ້ພີ່ນ້ອງ. ແຕ່ວ່າຄັນເຂົາເອົາໄວ້ເປັນຮ່າງກາຍຂອງມະນຸດທາດສີ່ຂັນຫ້ານີ້ກໍໂອເຄ ກໍບໍ່ເປັນຫຍັງ. ແຕ່ຖ້າວ່າເຂົາເອົາໄປແບບທີ່ວ່າໄປເປັນແບບໂລກຂອງເຂົາ ມັນກໍອີກຢ່າງໜຶ່ງນະ ເຮົາຄິດນະພີ່ນ້ອງ. ເວົ້າເລື່ອງຜີແມ່ໝ້າຍ ໂອ້ ບ່າວໄຊນີ້ ຜີແມ່ໝ້າຍກໍຄືວ່າຫັ້ນແຫຼະເນາະ ເປັນຜີທີ່ວ່າບໍ່ຮູ້ຈັກສິນຈັກທຳ ໄປເອົາຄົນທີ່ວ່າມີເມຍແລ້ວພີ່ນ້ອງ. ເປັນຫຍັງຄືບໍ່ເອົາຄົນທີ່ບໍ່ມີເມຍ ຄືທ້າວມືດເວົ້າເນາະ ບ່າວໄຊກໍເວົ້າອີກເນາະ. ເປັນຫຍັງຄືບໍ່ເອົາມືດໄວ້ ເອົາຫຍັງເຂົາວ່າຊັ້ນຊະ. ເອົາຜູ້ໃດໄວ້ກໍບໍ່ດີເນາະພີ່ນ້ອງເນາະ ຖືວ່າມັນເປັນໂຊກຊວຍວ່າຊັ້ນຊະ ຂອງເຮົາກໍວ່າໄດ້ເນາະພີ່ນ້ອງເນາະ. ແຕ່ວ່າຊິເຮັດຈັ່ງໃດກໍຕາມເນາະພີ່ນ້ອງ ຊິເປັນແນວໃດກໍຕາມ ສຳລັບບ່າວໄຊນີ້ນະ ຊິຖືກຜີເອົາໄວ້ບໍ່ ຫຼືວ່າບໍ່ແມ່ນຜີເອົາໄວ້ກໍຕາມເນາະ ຖ້າວ່າທາງທີມກູ້ໄພເພິ່ນມາຫາ ເຮົາຍ່ອມມີຫວັງແນ່ນອນພີ່ນ້ອງ ເຮົາຍ່ອມມີຫວັງແນ່ນອນ ລໍຄອຍປາຕິຫານນຳກັນເນາະ ເພິ່ນຊິກັບມາຫຼືບໍ່. ຖ້າວ່າເພິ່ນກັບມາ ບ່າວໄຊກໍຊິມາອັບເດດຂ່າວໃຫ້ພີ່ນ້ອງທີ່ວ່າຕິດຕາມບ່າວໄຊເນາະ ຢູ່ໃນຢູທູບໄດ້ຮັບຟັງເນາະ. ຖືວ່າບ່າວໄຊກໍເວົ້າໄປຫຼາຍແລ້ວ ເລື່ອງທີ່ວ່າມັນເປັນປະເດັນກັນເນາະພີ່ນ້ອງເນາະ. ຖ້າມີເລື່ອງໃດທີ່ວ່າເພິ່ນເວົ້າມາເນາະພີ່ນ້ອງເນາະ ມັນເປັນເລື່ອງຂ່າວສານໃນການທີ່ອອກມາຈາກຖ້ຳທັງສີ່ຄົນ ທັງຫ້າຄົນທີ່ວ່າຍັງໂຕ້ແຍ້ງກັນຢູ່ນີ້ເນາະ ບ່າວໄຊກໍຊິເອົາມາອັບເດດໃຫ້ເຮົາຟັງໃນໄວໆເນາະພີ່ນ້ອງເນາະ. ວ່າຝາກກົດຕິດຕາມບ່າວໄຊໄວ້ເດີພີ່ນ້ອງເດີ. ແນ່ນອນວ່າພີ່ນ້ອງບໍ່ພາດຂ່າວດີແນ່ນອນ. ແລ້ວກໍພີ່ນ້ອງ ບ່າວໄຊຢາກຂໍຍ້ອງຍໍ ແລ້ວກໍຊົມເຊີຍເນາະພີ່ນ້ອງເນາະ ທັງກູ້ໄພອາສາລາວເຮົາເນາະ ຜູ້ທີ່ວ່າອາຍຸນ້ອຍເນາະ ແຕ່ວ່າໃຈເກີນຮ້ອຍພີ່ນ້ອງເອີຍ. ເພິ່ນນີ້ໜ້າຊິຄ້າຍໆກັບສາວໜອມເນາະພີ່ນ້ອງເນາະ. ເຖິງວ່າເພິ່ນຊິບໍ່ມີເງິນຄຳຫຼາຍ ແຕ່ວ່າຈິດໃຈເພິ່ນນີ້ ນ້ຳໃຈເພິ່ນນີ້ລົ້ນ ເອື້ອເຟື້ອເຜື່ອແຜ່ໄປເບິດ ໄປເຖິງເບິດນະ ກໍຄືໄປຊ່ວຍວ່າຊັ້ນຊະ. ທັງໆທີ່ຄົນຢູ່ໃນຖ້ຳບໍ່ແມ່ນຍາດຂອງເພິ່ນນະ ນ້ອງອາເລັກ ຫຼືວ່ານ້ອງຄິວເນາະ ອາຍຸ 15 ປີພີ່ນ້ອງ. ອາຍຸ 15 ປີ ເພິ່ນຊົດເພິ່ນຊ່ອຍ ຖືວ່າ ຄຸນມິໂກະໄດ້ ຈົນໄດ້ຍົກຍ້ອງເພິ່ນນະວ່າສຸດຍອດເລີຍ ເພິ່ນນີ້ຖືວ່າເປັນຮີໂຣຕົວນ້ອຍກໍໄດ້ ກໍວ່າໄດ້ເນາະ ສຳລັບພີ່ນ້ອງຝັ່ງລາວຂອງເຮົາເນາະ ພີ່ນ້ອງເນາະ. ບ່າວໄຊກໍມາສະເໜີໃຫ້ພີ່ນ້ອງເຮົາໄດ້ຟັງສ່ຳນີ້ເນາະ ຜົນງານຄຸນງາມຄວາມດີຂອງຫຼາຍໆຄົນ ທີ່ວ່າບ່າວໄຊໄດ້ເຫັນ ບ່າວໄຊໄດ້ຫຍິບຍົກເອົາມາເວົ້າເນາະ. ຖ້າວ່າເວົ້າບໍ່ເບິດ ບ່າວໄຊກໍຂໍໂທດຂໍອະໄພນຳຫຼາຍໆເນາະ ເພາະວ່າມີຫຼາຍໆຄົນທີ່ວ່າເຮັດດີທຳດີ ໂດຍທີ່ວ່າບໍ່ຫວັງສິ່ງໃດຕອບແທນເນາະ ບໍ່ຫວັງຊື່ສຽງ ເຂົາເປັນຄົນທີ່ວ່າບໍ່ໂດ່ງດັງ ແຕ່ວ່າເຂົາກໍເຮັດດ້ວຍໃຈນະພີ່ນ້ອງ ເຮັດດ້ວຍໃຈເນາະພີ່ນ້ອງເນາະ. ຖືວ່າມາດ້ວຍໃຈນີ້ ຖືວ່າປະເສີດສຸດໆ ສຳລັບບ່າວໄຊ. ຝາກກົດຕິດຕາມ ແລ້ວກໍຝາກຕິດຕາມຕອນຕໍ່ໄປເດີພີ່ນ້ອງເດີ.